ສະຫວັດດີທຸກໆຄົນ, ຕອນນີ້ສາວບຸນແຮ່ກະມາຮອດ ບຂສ ເປັນທີ່ຮຽບຮ້ອຍ. ຕອນນີ້ທ່ຽງ 20 ບໍ່ແມ່ນ ທ່ຽງ 12 ເວົ້າໄປແລ້ວ ເພາະວ່າເມື່ອຄືນນີ້ເດີກົດກິນຕາເນາະທຸກຄົນ ເຖິງເລັ່ງເຊີໃຫ້ເພິ່ນເນາະທຸກຄົນ ເພາະວ່າຕອນນີ້ຄິວເຊີສາວບຸນແຮ່ນີ້ຫຼາຍແຮງເນາະ ແລ້ວກໍເກີດຄວາມໝັ່ນຄວາມຂະຫຍັນອີ່ຫຍັງກໍບໍ່ຮູ້ ແລ້ວແຕ່ມື້ແລ້ວແຕ່ເພີງເນາະທຸກຄົນ. ເພາະສະນັ້ນ ຕອນນີ້ຜູ້ໃດທີ່ຢາກໄດ້ເຊີປັກມື ຫຼືວ່າເຊີບຸນແຮ່ປັກມືເນາະທຸກຄົນ ກະຄອມເມັນມາຫາສາວບຸນແຮ່ເນາະ ເພາະວ່າຕອນນີ້ຄິວມັນຫຼາຍແລ້ວນະທຸກຄົນ ກະຈະຮັບ ແລ້ວສາວບຸນແຮ່ກໍຈະໄດ້ຮູ້ວ່າເຈົ້າຂອງສາມາດເຮັດໄດ້ມື້ໃດມື້ໃດມື້ໃດຊີ້ນະ. ບາງຄົນກໍບອກວ່າ ເອີ ບໍ່ທັນໄດ້ມີເງິນ ຂ້ອຍຈະບອກວ່າ ເຈົ້າໃຊ້ເງິນເບິດສາມເທື່ອເຊີຂ້ອຍກໍບໍ່ແລ້ວ ເພາະວ່າຕອນນີ້ຖ້າຄິວອີ່ຫຼີຢູ່ປະມານ10 ກວ່າໂຕເດີທຸກຄົນຕອນນີ້ນະ. ເພາະສະນັ້ນ ຖ້າຜູ້ໃດຢາກໄດ້ແບບວ່າເຊີບຸນບັ້ງໄຟ ຫຼືວ່າອີ່ຫຍັງຈັ່ງໃດ ເວລາໃດ ຕ້ອງບອກກ່ອນເນາະທຸກຄົນ. ເພາະສະນັ້ນແລ້ວເຈີກັນ ຜູ້ໃດທີ່ສັ່ງຫວາຍຄືກັນເນາະທຸກຄົນ. ມື້ນີ້ສາວບຸນແຮ່ເມືອຮອດ ມື້ອື່ນສາວບຸນແຮ່ຈະນຳສົ່ງເນາະທຸກຄົນ. ຫວາຍຈະມີຢູ່ສາມລຳດັບ ສຳລັບຄົນທີ່ເລີ່ມກິນໃໝ່ກໍຈະອອກລົດຫວານໜ້ອຍໜຶ່ງເນາະ ແລ້ວກໍສຳລັບຄົນທີ່ກິນພໍໂອເຄແລ້ວ ບໍ່ມັກຫວານ ກໍຈະກິນລະດັບກາງເນາະ ຫຼືວ່າຜູ້ໃດທີ່ເປັນຄໍຫວາຍຢູ່ແລ້ວ ກິນຢູ່ແລ້ວ ກໍກິນລະດັບສາມ ກໍຄືຂວດສີແດງເນາະທຸກຄົນ. ຜູ້ໃດບອກວ່າຫວາຍລາຄາສູງ ບໍ່ສູງນະ ຖືວ່າໂອເຄ ກິນໄດ້ທຸກຄົນ ເອົາໄວ້ຈິບເນາະ. ເອົາເປັນວ່າແລ້ວຈະເຈີກັນຢູ່ທີ່ຄຳບົງເນາະທຸກຄົນ. ຕອນນີ້ສາວບຸນແຮ່ນັ່ງລົດກ່ອນ ມື້ນີ້ຂ້ອຍນັ່ງລົດສາມຄັນ ຄັນໃດກໍແອບໍ່ເຢັນທຸກຄົນ ຮ້ອນໆ ແລ້ວກໍຊິມີຄລິບຕະຫຼົກໆໃຫ້ໄດ້ເບິ່ງເນາະທຸກຄົນ ເພາະວ່າ ດຽວຈະຊິມາເວົ້າອີກຄລິບໜ້າ ຄລິບນີ້ແຄ່ມາບອກວ່າຕອນນີ້ສາວບຸນແຮ່ໂຕຈິງກັບມາໄທແລ້ວເນາະທຸກຄົນ. ຄລິບທີ່ລົງໃຫ້ເບິ່ງກໍຄືຄລິບທີ່ຖ່າຍໄວ້ເນາະທຸກຄົນ. ເອົາ ແລ້ວຈະເຈີກັນ.